ສະບາຍດີ ເຂົ້າສູ່ຊ່ອງສະບາຍເລີ Channel ເດີ. ມື້ນີ້ມາຂອງແຮ່ນ້ຳຂອງ ທີມງານຄືເກົ່າເນາະ. ມື້ນີ້ມາສີ່ຄົນ ຫາຍໜ້າຫາຍຕາໄປດົນ ບໍ່ໄດ້ຖ່າຍຄລິບ. ອັນນີ້ເອົາເຮືອໄປ. ທີມງານສະບາຍເລີ Channel ສີ່ຄົນເດີ ມື້ນີ້ອ້າຍມາສີ່ຄົນເດີສ່ຽວ. ມື້ນີ້ໝັ້ນໃຈບໍ່? ມື້ນີ້ໝານບໍ່ໝານໄປລຸ້ນນຳກັນເນາະພີ່ນ້ອງເນາະ. ໂອ້ ຂອງລົດໝານໆເລີຍມື້ນີ້ນະ ໝານເຕັມເລີຍດຽວນີ້ ຄັກໆເລີຍມື້ນີ້ນະ ປຽກໝົດເກືອບ. ເຮົາໄປລຸ້ນນຳກັນເນາະ. ເອົາເມືອໄປ. ມື້ນີ້ເຮົາລົງທຶນໄປເທົ່າໃດສ່ຽວ? 40,000 ເນາະ 3-4 ໝື່ນ 40,000 ກີບເດ້ ບໍ່ແມ່ນ 40,000 ບາດ. ຊື້ນ້ຳມັນ. ມື້ນີ້ຊິເອົາເຮືອໄປ ແລ້ວກະໜ້າຊິໄປໄກ ເອົາເຂົ້າມານຳ ແລ້ວກະເອົາແຮ່ມາສາມດັງ. ດຽວຕິດຕາມເບິ່ງນຳກັນເດີ. ຊິໝານບໍ່ມື້ນີ້ນະ? ບໍ່ຕ້ອງກະເລີຍ. ໂອ້ ມອງ ເຮືອຫາກິນໂດຍສະເພາະ ມີມອງ ມີແຮ່ຢູ່ເຮືອເຕັມໝົດເລີຍ. ອັນນີ້ກໍເຕີມນ້ຳມັນໃສ່ເຮືອ ແລ້ວກໍຊິນັ່ງເຮືອໄປເນາະ. ໂອເຄ let's go. ໄປໆ let's go. ກຳລັງອອກເຮືອໄປສູ່ເປົ້າໝາຍຫາປາມື້ນີ້ນະ. ກຳລັງອອກເຮືອໄປ. ບັນຍາກາດນ້ຳຂອງເດີ ໄປກັບທີມງານສະບາຍເລີ Channel ມື້ນີ້ນະ. ໂອເຄ ມາຮອດຝັ່ງໃນແລ້ວເດີບັດນີ້. ຝັ່ງໃນພຸ້ນ ຝັ່ງພຸ້ນ ຝັ່ງລາວເດີ ຝັ່ງພຸ້ນນະ ທາງໝູ່ບ້ານເຮົາ. ຝັ່ງນີ້ເປັນຝັ່ງໃນ ຝັ່ງໄທແຫຼະນີ້ນະ ເປັນຝັ່ງໄທ ແຕ່ວ່າຍັງເປັນປະເທດລາວຢູ່. ກຽມອຸປະກອນ. ໂອ້ ຜູ້ບ່າວ ດຽວຊິມາປັບກ່ອນເນາະ. ຜູ້ບ່າວຫາກິນໝານ ຍັງໄດ້ຊິໄດ້ສະກຣີນເສື້ອຫັ້ນນະ. ລອດຫາກິນໝານເນາະທຸກຄົນ. ອັນນີ້ຖ້າໄດ້ 10,000 ຊັບຊິເຮັດວ່າຊັ້ນ. ຕອນນີ້ຍັງບໍ່ຮອດ 10,000 ຈັກເທື່ອ 100 ປາຍໄດ໋. ຖ້າໄດ້ 100,000 ຊັບກັນ. ນີ້ເດີ ທຳມະຊາດບ້ານເຮົາ ສ່ຳນີ້ແຫຼະ. ຢູ່ນ້ຳຂອງ ດຽວໄປຂວາງແຮ່ນຳກັນເດີ ຕິດຕາມຊົມນຳກັນ. ໂອເຄ ກຳລັງຊິລອງໝານເນາະ ເທື່ອທຳອິດແລ້ວນີ້ນະ. ນຳກົ້ນຊຽນ. ໝັ້ນໃຈບໍ່ບັດນີ້ສ່ຽວ? ໂອ້ ງາມມັນເດີ ງາມມັນ ງາມມັນ ງາມມັນ. ບັດນີ້ແຮ່ເກາະບັດນີ້. ໂອເຄ ໄດ້ຢູ່ ໄດ້ຢູ່. ໂອ້ ຂອງຕົກອີກແລ້ວ. ເອົາ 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 ໄດ້ລະ. ຕົວນີ້ມາແລ້ວເນາະ ມາຕົວນີ້ ທີມງານ ໄດ້ແລ້ວວະ? ປາກົດ ໂອ້ ໄດ້ຕົວໜຶ່ງລະ. ໂອ້ຍ ປາໝາກສູນ ໝາກສູນ ຊຶກເນາະ ສຸຈະສຸຕະອົມ ຂອງຕົກຕະຫຼອດ. ນີ້ເດີ ປາກົດເດີນີ້ ປາໝາກສິບຕົວໜຶ່ງລະ. ສາມຄົນກໍຊິເຕັມຢູ່ຕິ ຂອງນ້ອຍໆຊື່ໆ. ນີ້ເດີ ເຮົາເປັນທີມງານມາຈັບຂອງຈັບແຮ່ໃຫ້ເຂົາເຈົ້າ ເຂົາເຈົ້າເປັນຄົນຂວ້າງ. ໂອເຄ ອັນນີ້ລະເພິ່ນວ່າທອດແຮ່ ທອດແຮ່ນ້ຳຂອງ. ຖ້າມັນຕິດ ເຮົາຊິຮູ້ສຶກແນວໃດສ່ຽວ? ມັນຈະແຮ່ເນາະ ມັນຈະ ມັນຊິຕອດແຮ່ຫວາ ຍຶກໆເນາະ. ໝັ້ນໃຈບໍ່? ແນ່ນອນແຫຼະ ມີແນ່ນອນແຫຼະ ມີແຕ້ມແນ່ນອນແຫຼະ. ລອງເບິ່ງ ລຸ້ນເບິ່ງ ແນ່ນອນ ທຸກຄົນເນາະ ແນ່ນອນເນາະ. ມີແຕ້ມບໍ່? ບໍ່ໄດ້ເທື່ອ ບໍ່ໄດ້ເທື່ອ. ດຽວໄປລຸ້ນຄົນທີສອງ. ອັນນີ້ແຫຼະຜູ້ບ່າວຫາກິນໝານຂອງເຮົາແທ້ໆເລີຍນີ້ ສອງສະບາຍ ເອີຍ ລືມ ໜຸ່ມນ້ອຍບ້ານນາ ສອງໜຸ່ມນ້ອຍບ້ານນາ. ຄິດວ່າຊິວ່າໄອ້ ຊ່ອງສະບາຍເລີະ Channel ບໍ່ແມ່ນເນາະ ເປັນໜຸ່ມນ້ອຍບ້ານນາ ກໍຝາກກົດໄລກົດແຊເພິ່ນແດ່ເດີ. ໜຸ່ມນ້ອຍກໍພາສາອັງກິດເນາະ ແມ່ນນະສ່ຽວ? ແມ່ນລະ. N O U M U M N O Y ເນາະ N O Y ໜຸ່ມນ້ອຍບ້ານນາ ເປັນພາສາໄທເນາະ ພາສາໄທກັບພາສາອັງກິດທັບກັນ. ມາລຸ້ນເບິ່ງກ່ອນ ຈັ່ງໃດ ຈັ່ງໃດ ຈັ່ງໃດ. ບໍ່ມີແຕ້ມ. ເຊີນລຸ້ນຕໍ່ໄປ. ຈະໄດ້ສ່ຽວ ລົງນ້ຳແຕ່ເຊົ້າ ເຊົ້າກໍບໍ່ເຊົ້າເດ້ເນາະ 10 ໂມງປາຍລະ. ອາກາດເລີ່ມຮ້ອນແລ້ວກໍຕອນເຊົ້າມັນໜາວ ຕອນເຊົ້າປະມານ 14-15 ອົງສາ. ນີ້ ປັບໝາກສິບແລ້ວສ່ຽວ. ໂອ້ ໂອ້ ປາເປົ້າເນາະ ປາເປົ້າເນາະ. ປາເປົ້າ ນີ້ໆໆ ມັນໆແລ້ວເນາະ. ມັນໆໆ ຄັກໆໆ ລະດັບຊຽນເອົາມາໝັ້ນໃຈເລີຍນະ. ໄດ້ທັງປາ ໄດ້ທັງຂີ້ເຫຍື້ອເນາະ. ດຽວເຮົາຊິມາເບິ່ງປານີ້ມັນແປງຮ່າງເນາະທຸກຄົນເນາະ. ປາແບບຫາຍາກເດ້ ປານີ້ບໍ່ຄ່ອຍໄດ້ເຫັນ. ເມື່ອກີ້ໂຕນ້ອຍໄດ໋ເນາະ. ນີ້ປາເດີ ຫວັງປົກຕິ ປາເປົ້າເນາະ. ຄືຕຸ້ຍແທ້ວະ. ເຂົ້າຂ້ອງໄດ້ບໍ່ສ່ຽວ? ມັນຄືຕຸ້ຍແທ້ວະ. ແມ່ນ ແປງຮ່າງໄດ້. ນີ້ ປາຫາຍາກໄດ໋ນີ້. ໂອ້ ເຮັດປາສວຍງາມເນາະ ງາມສຸດ. ເດີ ປາເປົ້າເດີ ໜ້າຮັກສຸດເນາະ. ຕະມຸຕະມິເນາະ ຕະມຸຕະມິໜ້າຮັກ. ມັນຕຸ້ຍ ເບິ່ງຫາງສັ້ນໆເດີ. ໃສ່ຂ້ອງໄດ້ອະ ໄດ້. ໜ້າຕາກົມໆ ແນວນີ້ໜ້າຮັກ ໜ້າຮັກ ປາເປົ້າ. ນີ້ຊຽນເພິ່ນໄດ້ເນາະ ເຮົາກໍຊຽນເຊົາ ແຮກໝານເນາະ ແຮກໝານ ຄັກໆຢູ່ ຄັກຢູ່. ດຽວກໍມາຕິດຕາມມື້ນີ້ເນາະ ຊິໄດ້ຫຼາຍສ່ຳໃດ ດຽວສະຫຼຸບຜົນງານໃຫ້ເບິ່ງ. ນີ້ ມາຂວ້າງ 3 ບາດໄດ້ສອງໂຕ ໄດ້ປາເປົ້າໂຕໜຶ່ງ ປາເປົ້າໂຕໜຶ່ງ ແລ້ວກໍປາກົດໂຕໜຶ່ງ. ມາຕິດຕາມຊົມນຳກັນເດີ ຊ່ອງສະບາຍເລີະ Channel. ມາຫາປູຫາປານ້ຳຂອງນີ້ແຫຼະ ຊ່ວງນີ້ນ້ຳແຫ້ງໄວເນາະ ກໍໄດ້ປາຫຼາຍ. ຊິນຳເບິ່ງ ຊິໄດ້ຫຼາຍບໍ່ມື້ນີ້. ເກາະອີກແລ້ວ ເກາະໃໝ່ອີກແລ້ວ. ສ່ວນຫຼາຍເປັນກົກໄຂ່. ບໍ່ຖືກຕຸກຕານີ້ຫວາ ຕຸກຕາ ຂວ້າງແຮ່ຖືກຕຸກຕາ ບໍ່ຖືກປາ. ແຮ່ມັນເກາະ ມັນມີກົກໄມ້ກົກໄຂ່ນີ້ມັນເກາະ. ໂອ້ ຖືກແຕ່ກົກໄມ້ ປະມານຮີດໜຶ່ງແຕ່ບ້ານເນາະ. ໂອ້ ອັນນີ້ຂວ້າງບາດດຽວເດ້ນີ້ ລອບດຽວໄດ້ຫຼາຍໂຕ. ນີ້ປານ້ຳຂອງ ທຳມະຊາດ ປາທຳມະຊາດແຊບ ຫາກິນທຳມະຊາດແບບບ້ານເຮົາ. ແມ່ນລະ. ໂອ້ ມີຮອດປາກົດເນາະ ປາກົດ ແລ້ວກໍປາເກັດ ປາມັນ ຫຼາຍຢ່າງ. ເດີ ຕິດຕາມຊົມເດີ ຂວ້າງແຮ່. ລຸ້ນເດີ ລຸ້ນເດີ ຍຶກໆນະທຸກຄົນ ເບິ່ງນຳກັນເນາະ ຍຶກໆວ່າຊັ້ນ. ໂອ້ ໂອ້ຍ ໂອ້ ວ້າວ ໂອ້ຍ ຄັກໆໆໆ ຂອງແທ້. ຮຸນ ຮຸນ ໂອ້ຍ ສອງໂຕ ໂອ້ຍ ຄັກໆໆໆ ຄັກໆ ໂອ້ ປັກໝາກສິບທຸກຄົນ. ມັນຈົ່ມຢູ່ເຊົ້າ ບໍ່ໄດ້ປາເນາະ ທຸກຄົນເນາະ ປັກໝາກສິບເນາະ ສອງໂຕເນາະ ສອງແຕ້ມ ສອງໂຕ. ໂອ້ໂຫ ລັບໆໆ ນີ້ ທຸກຄົນ ປາຫຍັງ ປັກໝາກສິບເນາະ ປາຫຍັງນີ້? ອັນນີ້ປາວານເນາະ ປາວານ. ຂວ້າງແຮ່ມື້ນີ້ ຝີມືຂອງໜຸ່ມນ້ອຍບ້ານນາເນາະ ໄດ້ສອງໂຕ. ສຸດຍອດ ນີ້ເພິ່ນເອີ້ນວ່າປາວານ ປາວານ ປານ້ຳຂອງແຫຼະ ປາໜັງ ບໍ່ມີເກັດ ປາແນວນີ້ ເຮົາປີ້ງມັນຊິມັນ ເຮົາລາບກໍແຊບຄືກັນ ແຊບໄດ້ທຸກເມນູຫັ້ນແຫຼະ ແຊບທຸກເມນູ. ນີ້ເປັນປາເກັດເດີ ຄັກໆໆ ໂອ້ ສອງແຕ້ມທຸກຄົນ ຕິດຕາມຊົມນຳກັນເດີ ມື້ນີ້ນະຊິໄດ້ຫຼາຍແຫຼະມື້ນີ້ນະ. ມັບເຂົ້າໃຫ້ ປັກໝາກຕື້ ມັນບໍ່ເອົາໝາກສິບ ເພິ່ນເອົາໝາກຕື້. ອັນນີ້ເຂົາເຈົ້າກໍມາຫາປູຫາປາຄືກັນແຫຼະ ບາງຄົນກໍໄປໄຮ່ໄປສວນຝັ່ງໃນເນາະ ມັນຊິມີຝັ່ງໃນຊິເປັນ ອັນນີ້ທີ່ຈິງເປັນ ເພິ່ນວ່າເອີ້ນງ່າຍໆເປັນຝັ່ງໄທຫັ້ນແຫຼະ ແຕ່ວ່າຍັງຢູ່ໃນຂອບເຂດຂອງປະເທດລາວເນາະ ແຕ່ວ່າມັນຢູ່ຝັ່ງໃນ. ແຕ່ວ່າອັນຝັ່ງພຸ້ນ ຂວາມືພຸ້ນ ທີ່ເຮົາຊີ້ໄປ ມັນຈະເປັນອັນນັ້ນຝັ່ງລາວແທ້ໆແຫຼະ ພຸ້ນທາງໃຕ້ພຸ້ນເປັນໝູ່ບ້ານເຮົານີ້ແຫຼະ ແຕ່ເຮົາມາຂວ້າງແຮ່ກໍເອົາເຮືອ ຂີ່ເຮືອຂ້າມນ້ຳຂອງມາຝັ່ງພີ້ເນາະ ມາຂວາງແຫຝັ່ງພີ້ ເພາະວ່າມັນຊິຖືກຫຼາຍກວ່າຝັ່ງພຸ້ນ ມັນບໍ່ມີຄົນລົບກວນຫຼາຍ. ງຽບສະຫງົບແບບນີ້ ປາມັນຊິອອກເນາະ. ມື້ນີ້ມານຳກັນສີ່ຄົນ ທີມງານສະບາຍເລີະ Channel ຫັ້ນແຫຼະ ຂວາງແຫສາມຄົນ ສ່ວນຕາກ້ອງເນາະ ກະໄດ້ຖືອຸປະກອນ ເອົາຂອງເອົາແຫໄປນຳ ເກັບປາ ປາໝຶກ ປາໝຶກ lobster ກຸ້ງ lobster ນ້ຳຂອງເດ້ນີ້ ຂວາງບາດໜຶ່ງໄດ້ກຸ້ງໂຕບັກໃຫຍ່. ສູ້ໆເດີທີມງານເດີ ດຽວຈັກໜ້ອຍມັນໜັກຖືກແຫຼະ. ມັບອີກແລ້ວ ປັບໝາກຕື້ເນາະ. ໂອ້ ຄັກສຸດ ຄັກສຸດ ຄັກສຸດ. ສອງນິ້ວ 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 ບໍ່ແມ່ນໂຊສອງນິ້ວເດ້ ປາໃຫຍ່ສອງນິ້ວ. ໂອ້ ຄັກນະນີ້. ເພິ່ນວ່າ ເມື່ອກີ້ເພິ່ນວ່າ ຂວາງບັດນີ້ ຂວາງກະໄດ້ຫັ້ນແຫຼະ ເພິ່ນວ່າ ລົງມາໄດ້ແທ້ໆເນາະ. ອໍ ສົມພອນປາກເລີຍເພິ່ນວ່າ. ແຊບໆເດ້ປານີ້ ຈິງເນາະ. ໂອ້ ປານີ້ຄັກສຸດ ປັບໝາກສິບເລີຍນີ້ ສອງນິ້ວເລີຍເນາະ. ເກົ້ານິ້ວເນາະທຸກຄົນ ໜຸ່ມນ້ອຍ. ລະດັບຊຽນເພິ່ນວ່າໝັ້ນໃຈ ຊຽນໝັ້ນໃຈ. ຈະໄດ້ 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 ຢູ່ຫຼືບໍ່? ໂອ້ ຢູ່ນະ. ໂອ້ lobster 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 ຢູ່ເດີ. ໂອ້ ແດງປຶ້ງລຶ້ງເນາະ. ປາກະດອກໜ້າປາ ກຸ້ງ lobster ເດີ ກຸ້ງ lobster ນີ້ກຸ້ງນ້ຳຂອງນີ້ນະ. ໂອ້ ມັນຄືຊິແຊບເນາະ ສ່ຽວ. ແຊບ ໂອ້ ອັນນີ້ ເພິ່ນວ່າມື້ວານນີ້ເພິ່ນໄດ້ອັນນີ້ອີກໂຕໜຶ່ງ. ມັນລອກຄາບໃໝ່ໆເນາະ ລອກຄາບໃໝ່ໆນີ້ມັນ ອໍ ມັນປວດເນາະ ມັນໂຕອ່ອນຢູ່. ເພິ່ນວ່າມື້ວານນີ້ເພິ່ນໄດ້ອັນນີ້ໂຕໜຶ່ງ ແຕ່ໃຫຍ່ ໃຫຍ່ກວ່ານີ້ ຢູ່ຄົກນີ້ແມ່ນບໍ່ສ່ຽວ? ເອີ ຢູ່ນີ້ແຫຼະ ບ່ອນນີ້ແຫຼະ. ເພິ່ນຮູ້ບ່ອນ. ອັນນີ້ເດີ lobster ນ້ຳຂອງເດີ ໂຕໃຫຍ່ໆແດງໆແບບນີ້ແຫຼະ. ນີ້ໄດ້ລູກມັນ ຈັກໜ້ອຍຊິໄດ້ແມ່ມັນແຫຼະ. ໄດ້ ໄດ້ບໍ່ ໄດ້ບໍ່? ໂອ້ ເຕັມໜ້າ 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 ເຕັມແຫເລີຍ ເຕັມແຫເລີຍ. ຈັກໂຕ ຈັກໂຕ ຈັກໂຕ? ນີ້ຢູ່ເທິງນີ້ກໍມີ. ອໍ ດິນດັບໆໆເລີຍເນາະ. ນີ້ຢູ່ເທິງກໍມີ ນີ້ ມີແຕ່ປາແຊບໝົດເນາະ ປາເນື້ອອ່ອນເນາະ. ໂອ້ ປາຫວານ ນີ້ ປາແຊບໝົດນີ້. ຄັກລະວ່ານີ້ ປາຍອນ ປາຍອນ. ປົດ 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 ຈ້າ ຂອງ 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 ປົດປາ ປົດປາ ປົດປາ. ອັນນີ້ກໍຮອດໂມງຊິກິນເຂົ້າເນາະ ດັງໄຟພຸ້ນ ດັງໄຟຢູ່ລືບຫີນພຸ້ນແຫຼະ ຮັບແດດຮັບລົມຢູ່ພຸ້ນ. ກຳລັງຂວາງແຫ ກ່ອນຊິກິນເຂົ້າມາລອງບາດໜຶ່ງ. ຈັກໂຕສ່ຽວ? ປະມານຫົກໂຕ ເຈັດໂຕເນາະ. ມາເດີ ກິນເຂົ້າ. ນີ້ກຳລັງຈັດສະຖານທີ່ດັງໄຟປີ້ງປາເນາະ ຊິກິນເຂົ້າຢູ່ນີ້. ບັນຍາກາດນີ້ຖືວ່າໂອເຄແຫຼະ ຄັກທີ່ສຸດເລີຍ. ໂອ້ ປີ້ງປາເດີ ປາລາດກໍມີ ປີ້ງປາກິນເຂົ້າ ຂັບລົມຊົມວິວແຄມຂອງ. ສຸກແລ້ວກະສ່ຽວ ປາລາດ. ສຸກແລ້ວ ສຸກແລ້ວ ປົງໆ. ຫິວແລ້ວ ກິນເຂົ້ານຳກັນເດີ ແຄມຂອງ ຊົມວິວ ເຂົ້ານຳກັນເດີນ້ອງ. ກົດໄລກົດແຊໃຫ້ແດ່ເດີ FC ຊ່ອງສະບາຍເລີະ Channel FC ຝັ່ງໄທຝັ່ງລາວເນາະ ຕ່າງຊາດຕ່າງປະເທດ ກົດໄລກົດແຊໃຫ້ແດ່ ຄອມເມັນເນາະ ເພື່ອຈະເປັນກຳລັງໃຈເຮັດຄລິບຕໍ່ໄປເດີ ເຮັດໃຫ້ຊົມແບບທຳມະຊາດແບບນີ້ແຫຼະ. ແຊບອະ ແຊບ ແຊບ. ໂອ້ ບິສມິລລາເນາະ ບິສມິລລາ. ໂອ້ ຄັກໆໆໆ ບໍ່ມີຜັກເນາະ ບໍ່ມີຜັກໃຫ້ກັບ. ນີ້ເດີ ກິນເຂົ້າ ນີ້ເດີ ນຳກັນເດີ ໃບໄຂ່ນະນີ້. ອໍ ທຳມະຊາດບ້ານເຮົາເນາະ ເຮົາກໍບໍ່ເຄີຍກິນເດ້ ຂອງເນາະ. ໂອ້ ໃສ່ຄຳດຽວເລີຍຫວາ? ໂອ້ ຄັກໆໆໆ ຂອງແທ້ເລີຍນີ້ນະ. ມາຈ້ະ ຈິ້ມເກືອ ຈິ້ມເຜັດ ປາປີ້ງສົດໆ ແຊບໆ. ມາເດີຈານເດີ ໜຸ່ມນ້ອຍ ໜຸ່ມນ້ອຍ. ກິນເຂົ້າເດີ ມາຈ້າ. ກິນເຂົ້າປານຳກັນເດີ. ກິນເຂົ້າປາກັບປາ. ອໍ ຈານ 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 ຈານ. ທຸກຄົນ ເຂົ້ານຳກັນ. ໂອ້ ເປີດດູເປີດເພງ. ອ້າວ ໝາກເຜັດກັບປາປີ້ງເນາະ ກິນແຄມຂອງ. ຈານໄວ້ເດີ ຄຳໝົດເອົາເດີ. ຫຼານມັນນະ ຫຼານນ້ອຍກວ່າໝູ່. ນີ້ເນາະ ຊິກເນເຈີນີ້ ປາລາຍເນາະ ປາລາຍ ປາລາຍ. ໂອ້ ປາກົດ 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 ແຊບ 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 ແຊບ. ປາເນື້ອອ່ອນເນາະ ປາແຊບໝົດ. ຂອງແທ້ເລີຍນີ້ນະ. ຢ່າງຕົ້ມຈຸດວະ ເດັດເລີຍ. ຈຳນີ້ ຈຳໄວ້ເດີ ເຮີ້ຍ. ໄລກົດແຊຊ່ອງສະບາຍເລີກແຊນແນວເດີ. ແບບທຳມະຊາດ ແບບບ້ານໆ ແບບນີ້ແຫຼະ. ແລ້ວກໍຄລິບໜ້າເຈີກັນໃໝ່ເນາະ. ບາຍບາຍກ້ອງ ບາຍບາຍກ້ອງ. ຈຸບຫົວ ຈຸບໆ ບາຍບາຍ. ມາເດີ ມາເດີ ມັນໆ ມັນໆ. ເອົາລະທຸກຄົນ ປັບເຂົ້າໃຫ້ ຍຶກໆ ຍຶກໆ ເມື່ອກີ້ເນາະ ຍຶກໆ ຫວາ ແມ່ນລະ ມີພິລຸດເດ້ເນາະ. ໂອ້ ວ້າວ ວ້າວ ໂອ້ ໂອ້ ກຸ້ງເອສເຕີ ໂອ້ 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 ຄັກໆໆໆ. ໂອ້ໂຫ ເອົາເນາະ ບໍ່ລອຍຫາກິນມັນແທ້ແຫຼະອັນນີ້ນະ. ປາກົດເນາະ ກັບກຸ້ງເລສເຕີ ປາກົດກັບກຸ້ງເລສເຕີ. ໂອ້ ນີ້ບໍ່ເຫັນເມື່ອກີ້ ເຈີກະກຸ້ງເລສເຕີ ກຸ້ງຫຍັງວະ? ກຸ້ງບໍ່ ກໍກຸ້ງເລສເຕີແຫຼະ. ໂອ້ ຕາສີຊົມພູເບິ່ງ ຕາສີອ່ອນນີ້ ເຮີ້ຍເນາະ. ໂອ້ ຄັກໆໆໆ. ມັນບໍ່? ມັນ ໂອ້ ບໍ່ລໍຖ້າກິນມັນເນາະ. ລໍຢູ່ ລໍຢູ່ ທັງລໍທັງມັນ. ໂອ້ ສອງໂຕເລີຍເນາະ ຄັກໆໆ. ເບິ່ງນີ້ ຈະໄດ້ ໄດ້ບໍ່? ແຫ່ເກາະເນາະ ແຫ່ເກາະອີກແລ້ວ. ເພາະຖືກກຸ້ງນີ້ມັນຈະບໍ່ດີ້ນເນາະ ມັນຢູ່ແບບ ໂອ້ຍ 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 ມັນເຕະເວີຍ. ນີ້ເດີກຸ້ງ ຈັບນີ້ ຈັບນີ້ ຈັບບໍ່ຖືກ. ກຸ້ງລອບສເຕີ ໂອ້ໂຫ ດີເດີ ກຸ້ງນ້ຳຂອງເດີ ລອບສເຕີນ້ຳຂອງ ໃຫຍ່ຄັກ ໃຫຍ່ໆ ແນວນີ້ແຫຼະ. ອັນນີ້ກໍປາກົດ ມື້ນີ້ໄດ້ສອງໂຕ ບໍ່ແມ່ນມື້ນີ້ເດ້ ສະເພາະຂວ້າງບາດດຽວນັ້ນແຫຼະ ທອດແຫບາດດຽວນີ້ໄດ້ສອງໂຕ ໄດ້ທັງກຸ້ງ ໄດ້ທັງປາກົດ. ໂອ້ ມັນໆໆ ໜຸ່ມນ້ອຍເຮົາ ໜຸ່ມນ້ອຍບ້ານນາເຮົາເນາະ ໜຸ່ມນ້ອຍບ້ານນາ ມັນສຸດ ທີມງານບໍ່ລໍແຕ່ຫາກິນມັນເນາະ. ວ້າຍ ໂອ້ ຄັກໆໆໆ ພຸ້ນເດີ ຄັກໆ ມາພໍໃຫ້ ໄດ້ປະ ເປັນເລກ 8. ມື້ນີ້ກໍໄດ້ຫຼາຍເຕີບເດ້ມື້ນີ້. ເປັນແນວ ໂຍໆ ຈານ ຈານ ໄກຈານ ຄົບ. ໂອ້ ກຸ້ງລອບສເຕີ ໂອ້ ເສຍດາຍກຸ້ງນີ້ ຕົກແຕ່ງສຽບເລີຍ ນີ້ເດ້ ຫ້າໂຕເນັ້ນໆ ເນາະ ກຸ້ງເນາະ ໄດ້ກຸ້ງຫ້າໂຕ ໄດ້ປາອີກ ຫຼາຍໂຕ ເຕັມຖົງເລີຍເນາະ ກຸ້ງນະ ເຕັມຖົງເລີຍກຸ້ງ ເຕັມຖົງເລີຍ. ປາໃຫຍ່ ປາກົດ ປາໜັງ ປາເກັດ ໄດ້ໝົດ ໄດ້ຄົບຊຸດເລີຍ. ສຳລັບໄປມື້ນີ້ກໍໂອເຄ ຖືວ່າໂອເຄ ໝານ ອຸປະກອນ ມີແຫ ມີຖົງ ມີຄ້ອງເນາະ ໃສ່ປາ. ໂອ້ ຄັກຢູ່ແບບນີ້. ເກັບອັນ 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 ປາໝາກສິບ ປາໝາກສິບເລີຍ. ເບິ່ງປາ ມາສະຫຼຸບປາເນາະ ຜົນງານ ນີ້ເນາະ ຜົນງານມື້ນີ້ເນາະ ເບິ່ງນຳກັນເນາະ. ຜົນງານກັນ. ໂອ້ ຍັງຫຼາຍເດ້ ຍັງຫຼາຍເດ້ ພຸ້ນ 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 ພຸ້ນ. ເພື່ອນກັນເດີ. ເຫັນເນາະ ທຸກຄົນ ເຫັນເນາະ. ໂອ້ ໂອ້ຍ ໄດ້ຫຼາຍ ໄດ້ຫຼາຍ ເຮີ້ຍ ໄດ້ຜູ້ກິນຢູ່ເນາະ. ຕົວຢ່າງລອບສເຕີ ໄດ້ກຸ້ງຫຼາຍໂຕໄດ໋ມື້ນີ້. ອໍ ແມ່ນໜີບຢູ່ນີ້ ແກະກຸ້ງ ກຸ້ງ ບໍ່ຕາຍເທື່ອ. ຈັກໂຕ ກຸ້ງຈັກໂຕ? ກຸ້ງສີ່ໂຕເນາະ ຫ້າໂຕເນາະ ຫ້າໂຕ. ລອບສເຕີຫ້າໂຕເດີ ລອບສເຕີນ້ຳຂອງ. ປາໃຫຍ່ອີກ. ໂອ້ ປາໃຫຍ່ນີ້ຜົນງານຊຽນໂດຍສະເພາະເນາະ. ຜົນງານໜຸ່ມນ້ອຍ. ມາເບິ່ງຜົນງານເດີ ໄດ້ກຸ້ງລອບສເຕີສີ່ໂຕ. ໂອ້ ໄດ້ກິນຢູ່ ພໍໄດ້ຢູ່ໄດ້ກິນເນາະ ພີ່ນ້ອງເນາະ. ອັນນີ້ປາກົດ ແລ້ວກໍປາຂາວຕິ ປາກົດ ແລ້ວກໍກຸ້ງ ປາຂາວ ປາຂາວ. ຄັກໆໆໆ ທີມງານສະເບີເລີແຊນແນວ ສະຫຼຸບຜົນງານມື້ນີ້ເດີ ກໍຝາກກົດໄລກົດແຊໃຫ້ເດີ FC ທັງລາວທັງໄທເນາະ ຝາກກົດໄລກົດແຊເດີ ທີມງານເຮົາ ຊ່ອງສະເບີເລີແຊນແນວ ໄດ້ທັງປາ ໄດ້ທັງກຸ້ງ. ນີ້ເດີ ບັນຍາກາດແຄມຂອງບ້ານເຮົາ. ມີເຮືອຫາປູຫາປາ ໃສ່ເບັດໃສ່ມວງ ແຄມຂອງ. ຄລິບໜ້າເຈີກັນໃໝ່ເນາະ. ໂອເຄ ບາຍບາຍ.